ສະບາຍດີເພຈຂອງບ່າວແດງເພີນເດີ ເພິ່ນເດີ. ມື້ນີ້ວ່າເພິ່ນຊິມາອັບເດດອັນຄອບຄົວທີ່ພີ່ນ້ອງໃຫ້ຄວາມຊ່ວຍເຫຼືອມາເດີ ເພິ່ນເດີ. ນີ້ຊິມາອັນ ອີ່ແມ່ນີ້ເພິ່ນມາຫາບ່າວແດງຢູ່ຮ້ານ ເພິ່ນຢາກມາຊ່ວຍເຫຼືອເດີ ເພິ່ນເດີ. ເພິ່ນເຫັນໃນຄລິບ ເພິ່ນວ່າເພິ່ນສົງສານນະ ເພິ່ນກໍຢາກມາຊ່ວຍເຫຼືອ. ເປັນເງິນເທົ່າໃດຫັ້ນ? 400,000. ອີ່ແມ່ຢູ່ບ້ານໜອງແຕ່ໃຫຍ່ເດີ ເພິ່ນເດີ ແມ່ລັດສະໝີ. ເພິ່ນໂສດ ເພິ່ນວ່າ ບ່າວແດງກໍບໍ່ຈັກ ໂສດ. ເອີ ເພິ່ນວ່າເພິ່ນໂສດ. ເອົາໄປຕິ ເອົາໃຫ້ລູກໂລດ. ໂຕນີ້ມັນຂອບໃຈເດີ ເພິ່ນເດີ ຄືວ່າພີ່ນ້ອງຜູ້ທີ່ອັນຢາກມີຄວາມຊ່ວຍເຫຼືອກະຍິນດີເດີ ເພິ່ນເດີ. ບໍ່ວ່າຊິເປັນເຄື່ອງຢູ່ຄົວກິນທຸກສິ່ງທຸກຢ່າງເດີພີ່ນ້ອງ ບໍ່ມີອີ່ຫຼີ. ແຕ່ວ່າເມຍເພິ່ນກະໄຄແລ້ວເນາະ ໄຄແດ່ຢູ່ ກໍຍັງເກັບໄດ້ໃຊ້ໄດ້ຫັ້ນແຫຼະ. ເກັບທຳມະດາ. ເອົາ ຖືວ່າກັນພີ່ນ້ອງ ຂອບໃຈເດີ ຂອບໃຈເລີຍ ຂອບໃຈ ຂອບໃຈ. ສູ້ຊ່ອຍກັນ ສູ້ຊ່ອຍກັນ. ເພິ່ນວ່າເພິ່ນເຫັນຢູ່ໃນຄລິບ ເພິ່ນຢູ່ບ້ານໜອງແຕ່ໃຫຍ່ພີ່ນ້ອງ ບ້ານໜອງແຕ່ໃຫຍ່ໃກ້ກັບບ່າວແດງນີ້ 7-8 ຫຼັກນີ້. ເພິ່ນເຫັນໃນຄລິບ ເພິ່ນກໍຢາກມາຊ່ອຍ ມາຫາບ່າວແດງຢູ່ຮ້ານ ກໍເລີຍພາເພິ່ນມາເຮັດຄລິບ. ເພິ່ນວ່າບໍ່ເຮັດດອກ ເພິ່ນວ່າ ແຕ່ວ່າບ່າວແດງວ່າ ອັນ ພີ່ນ້ອງຜູ້ທີ່ມີນ້ຳໃຈ ບ່າວແດງຢາກໃຫ້ສັງຄົມເປັນ ອັນເອີ້ນວ່າເປັນທີ່ລະລຶກເດີພີ່ນ້ອງເດີ. ໂຕນີ້ວ່າຄືອີ່ແມ່ລາວມີນ້ຳໃຈໄດ້ຊ່ອຍເຫຼືອຄົນຄົນໜຶ່ງຢູ່ໃນຊາດໜຶ່ງເນາະແມ່ເນາະ. ເພິ່ນ ຖືຂອບໃຈພີ່ນ້ອງ ຄັນຢາກຊ່ອຍເຫຼືອກໍຍິນດີເດີພີ່ນ້ອງເດີ. ຂໍແຫຼະ ຢູ່ດີມີ